ສະບາຍດີ ແລະກະສະຫວັດດີເໝິດຄູ່ໆຄົນເນາະ. ມື້ນີ້ພິມພອນກະຊິລົງພັດພະຢູ່ວັດທຸກຄົນ. ນີ້ຊິມີຕຳເບີມະນັດທຸກຄົນ, ຊິບໍ່ໄດ້ຖ່າຍຕອນເອົາເບີມະນັດເນາະ. ອັນສວນມະມ່ວງນີ້ພິມພອນຊິກິນເອງທຸກຄົນ. ໄປເບິ່ງນຳກັນເລີຍເນາະວ່າພັດພະມັນຊິເປັນແນວໃດທຸກຄົນ. ຍ່າງລົງໄປນີ້ກໍບໍ່ໄກປານໃດທຸກຄົນນະ, ຈັ່ງໃດກໍຮອດ. ບ່ອນນັ້ນຊິເປັນບ່ອນເຂົາຂາຍເຄື່ອງທຸກຄົນເອີຍ. ແມ່ອອກພ້ອມພາກັນໄປເອົາພະກັບຍາຄູນຳທຸກຄົນເອີຍ. ແນວນັ້ນເນາະ. ບໍ່ປູກໍໄດ້ ແຕ່ວ່າຍັງລະລາງ. ມີແຕ່ ແຮງໆເດີ ແຮງໆເດີ. ເດີ ຕັ້ງມານີ້ແຫຼະ ຕັ້ງນີ້ແຫຼະ ປີໜ້າໄປປູກ ເອົາຕັ້ງຫຼັງກ່ອນ. ຫວັງທັບມືເດີ. ຮ້ອຍ ສອງທາງຢູ່ນີ້ນະ. ຊີວິດວ່າໜຶ່ງ ສອງຄັບ ໄປທາງເລີ ຊີວິດ ເຈົ້າແລ້ວຕົວນີ້ກໍໄດ້ ປະຕູນ້ຳປະ ໄປເຕີໂບດ ໄປເຕີວິດ ໄດ້ບໍ່? ແມ່ພໍ່ເພິ່ນພາດກ່ອນ ແລ້ວກະພໍ່ອອກແມ່ອອກພາດນຳຫຼັງນະທຸກຄົນເນາະ. ໄດ້ຢູ່ແລ້ວ. ເອົາແນວໃດເນາະ ລູກໆຫຼານໆເຮົາ. ຫຼັງຈາກໄປສິມພະມາກະຊິມາເບິ່ງ ມາພັດພະຢູ່ພີ້ນະທຸກຄົນ. ພະທາງພີ້ກະຊິເປັນພະອົງນ້ອຍ ທາງພຸ້ນກະພະອົງແສນ. ໝູ່ພັດແລ້ວມາແລ້ວບໍ່? ເພື່ອເບິ່ງອັນເບີມະນັດແຕ່ງນະ. ຢ່າເອົາຂອງໝູ່ໄດ້ ເຮົາກໍດີຈະໄດ້. ພາດແທ້ສີເພິ່ນໃສນະທຸກຄົນເນາະ ເບີມະນັດພາດກັບຂີ້ດິນຊາຍ. ເພາະວ່າປີໜຶ່ງມີເທື່ອໜຶ່ງ ເອົາພະລົງແລ້ວກະພັດພະໃຫ້ເພິ່ນໃສ ໃຫ້ເພິ່ນເກັ່ງເພິ່ນຟັງ ປີລະເທື່ອທຸກຄົນເອີຍ. ມາຮອດມື້ນີ້ບໍ່ເຮີກ້ອງ? ກ້ອງບໍ່ໄດ້ມາເລີຍເນາະ. ມາຄືກັນ ເຫັນໝົດເລີຍ. ໄດ້ຮອບ 15 ປີ. ປີດໄດ້ເດີ ຂະມຸກຂະມຸມແທ້. ຜັດແລ້ວກໍລ້າງ ລ້າງແລ້ວກໍເຊັດເພິ່ນເນາະ ພະແຕ່ລະອົງກໍດີ. ເສັດແລ້ວກະເພິ່ນກະຊິພາກັນເອົາຂຶ້ນໄວ້ໝ່ອງເກົ່າ ແລ້ວກະຊິໄວ້ອົງໜຶ່ງໄວ້ອົດໄວ້ສົງເນາະທຸກຄົນ. ຫຼັງຈາກນັ້ນກໍສົງພະທຸກຄົນ ໄດ້ຜັດລ້າງແລ້ວກໍສົງ ຍາຄູສົງກ່ອນ ແລ້ວກໍຕາມພໍ່ອອກແມ່ອອກເນາະທຸກຄົນ. ມື້ນີ້ກໍມື້ທີສາມແລ້ວທຸກຄົນເອີຍ ສົງພະມື້ທີສາມ ຊິມີການຕົບທາດຊາຍນຳ ພິມພອນຊິພາໄປເບິ່ງຕົບທາດຊາຍແນວເລີຍນະທຸກຄົນເນາະ. ນີ້ຊິເປັນປະຕູວັດສຳລອງທຸກຄົນເອີຍ ຊິໄດ້ອອກບາງເທື່ອຈຳເປັນນະນີ້. ເອົາໄມ້ຄ້ອນລົງໄປເທີເຂົາ ໄມ້ຄາດ ຖາມກັບພີ່ເຂີຍຫັ້ນເດີ. ບ່ອນເຂົາເຈົ້າເອົາດິນຊາຍໄປຕົບທາດຊາຍທຸກຄົນເອີຍ. ແຕ່ລະອັດໆ ຄືເນາະ ຫຼາຍແບບ ຕໍ່ຄົນພໍດີ. ໄດ້ເທົ່າໃດເຮີ້ຍ ໄດ້ເທົ່າໃດແລ້ວ? ແມ່ຈັບໃຫ້ມັນງ່າຍກ່ອນນະເຮີ້ຍ. ເອົາລູກເອົາໃສ່ໄປຕັກໃສ່ຈອກ. ຢ່າແດວລະບໍ່ ຕົບທາດຊາຍນະ. ຕື່ນແລ້ວຊະບໍ່? ຕື່ນແລ້ວໄດ໋. ບໍ່ແມ່ນວ່າກຳລັງຝັນ. ຖ່າຍໃຫ້ມັນເຫັນເຕັງແນ່ ເຫັນໄປຢູ່ນີ້ນະ. ວິດີໂອ ວິດີໂອສັກຊິນົບແຫຼະ. ບໍ່ຖ່າຍເລີຍ. ກອງມັນແຈ້ງເນາະ. ເນັບແມ່ລູກມັນນະ ສະຫາຍນະ ສາວດາວ ສາວດາວພ້ອມ. ສາວ ເປັນນາງເຈີດ ໂຊດາມືໜາແຂງບໍ່ລະ. ແບ່ງລູກກ່ອນບໍ່? ຈຳຢູ່ໄດ້. ຫຼັງຈາກສົ່ງ ຫຼັງຈາກຕົບຕາຊາຍແລ້ວກໍຊິໄປສົງພະນະທຸກຄົນ ບັດນີ້ກໍດີ. ໄປວ່າ ລົງຮອດນ້ຳ ສົ່ງພະແລ້ວຊິກ່ອນເພິ່ນວ່າ ແລ້ວແລ້ວສົ່ງພະ ເອີ ເຫຼືອໜ້າເສີດເດ້ເນາະ. ຍັງສູງ ຍັງສູງໄດ້ ຍັງສູງ ສູງຫຼາຍບໍ່? ຕັກຫຼາຍເດີ ຍົກນ້ຳໃຫ້ຄົນໂຈເດີ. ໄປສົງພະຕໍ່ບັດນີ້. ລົບແລ້ວກູຂຶ້ນບໍ່ໄດ້ຕິ ກູຂຶ້ນບໍ່ໄດ້ ໄດ້ແຕ່ກຳລັງ. ມັນຫຼາຍຄົນຕອນນັ້ນນະ. ຫຼັງຈາກກັບມາແຕ່ບ່ອນສົງພະແລ້ວກະຊິມາບ່ອນທາດຊາຍອີກທຸກຄົນເອີຍ ເພາະວ່າເພິ່ນຊິເຮັດພິທີສາລ້າງເນາະ. ຍາຄູລ້າງກ່ອນ ແລ້ວກະຊິເປັນແມ່ອອກພໍ່ອອກລ້າງນຳຫຼັງທຸກຄົນເລີຍ. ມີສັດ ພະຍານາກ ເຕົ່າ ປາ ອັນນີ້ຄັນບໍ່ແມ່ນປາຝາກກັບປາເຕົ່ານີ້ແຫຼະທຸກຄົນເອີຍ. ສາວດາວ ແລະ ສາວດາກໍມານຳກັນທຸກຄົນມື້ນີ້. ທັງສາວດາ ທັງສາວ ເປັນເຊວນຳກໍໄດ້ບໍ່? ໄດ້. ເວົ້າສາວບ້ານດອກກອງບາດນີ້ ສາວບ້ານດອກກອງ. ທີ່ຕົບທາດຊາຍກໍແລ້ວລຽບຮ້ອຍ ເຫຼືອແຕ່ໄປນຳຕົ້ນດອກໄມ້ທຸກຄົນເລີຍ. ນີ້ທຸກຄົນກໍລໍຖ້າໄປນຳຕົ້ນດອກໄມ້ ໝໍແຄນກໍມາພ້ອມ. ອົບນ້ຳຫອມເນາະ ລົງເພື່ອໝູ່ເດີທຸກຄົນ. ໝູ່ເຂົາໄປນຳຕົ້ນດອກໄມ້ຖ້າຢູ່ວັດແລ້ວ ພິມພອນກໍຊິລົງໄປລາດໝູ່ຢູ່ວັດນັ້ນແຫຼະບັດນີ້. ຍ່າງລົງໄປເລີຍທຸກຄົນເອີຍ. ສະບາຍດີທຸກຄົນດູ. ສະບາຍດີທຸກຄົນ. ອ້າວ ນົບມືພ້ອມເລີຍ ນົບມືພ້ອມເລີຍ. ສະບາຍ ເບິ່ງກ້ອງພ້ອມ. ສະບາຍດີທຸກຄົນລະ ບໍ່ FC. ກຽມນ້ຳຊານ້ຳລ້າງມາທາໝູ່ ໝູ່ໄປນຳຕົ້ນດອກໄມ້ຢູ່ທຸກຄົນເອີຍ. ຢູ່ເຂົາໄປນຳຕົ້ນດອກໄມ້. ເອົາເລື່ອງພາຍັງກໍໄດ້. ເພິ່ນມາແຕ່ນຳຕົ້ນດອກໄມ້ ບໍ່ໄດ້ໄປນຳເພິ່ນ ຊ້ຳມາບໍ່ທັນທຸກຄົນເອີຍ. ເຮີ້ຍ ເອີ ເອີ. ເຂົາວ່າເອົາຖັງໃຫຍ່ໆນະລົງມາ ຮ້ອນວ່າ ເອົາລົງມາໄດ້ຖັງໃຫຍ່ກໍດີ. ລ້າງແມ່ ບໍ່ມີເບິ່ງຄືກັນ. ເພິ່ນຊິແຫ່ອ້ອມສາມຮອບທຸກຄົນເອີຍ. ພິມພອນກໍຊິນັ່ງລ້າງໝ່ອງນີ້ແຫຼະທຸກຄົນ. ໝູ່ລ້າງກໍຫຼາຍຄົນຢູ່. ພີ່ເລີເປະໂທຖືກແທ້ ເຈອມາຮອດງອນ. ອບໜຶ່ງທຸກຄົນເອີຍ. ກ່ຽວປະມານສາມຮອບພຸ້ນແຫຼະແຖວ. ເອີຍ ຟ້ອນນະແມ່ ແນວນັ້ນລະ ບອກຄືເດ້. ໄປແລ້ວ ເຢັນຫູ ນ້ຳເຢັນ. ອ້າວ ຈຸ່ມ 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 ອ້າວ ໂອ້ຍ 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 ລ້າງເລີຍ ລ້າງເລີຍ. ໜ້າຢາງມັນນະ ພີ່ລະວ່າ ຢາງມັນຢາງ. ຮອບທີສອງຮຽບຮ້ອຍແລ້ວທຸກຄົນເອີຍ. ນັ່ງລ້າງຄັກເດ້ເນາະ ລ້າງຢູ່ຫັ້ນແຫຼະ. ກໍຮອດຮອບທີສາມແລ້ວ ແຕ່ແມ່ອອກຍັງບໍ່ຮອດທຸກຄົນເອີຍ. ຮອບທີສາມນີ້ຈັດເຕັມເດ້ ລ້າງແມ່ອອກນີ້. ຮອບທີສາມແລ້ວໃດ໋. ມື້ນີ້ກໍເປັນມື້ແຫ່ຕົ້ນດອກໄມ້ມື້ສຸດທ້າຍ ສາມມື້ນີ້. ເປັນอะไรເນາະ ທາງນັ້ນນະ ຄ້າງບໍ່ເນາະ? ໂອ້ຍ ຜູ້ເຈົ້າມັນຄືຜິດປົກກະຕິແທ້ດຽວນີ້ນະ. ມາ ວັນນີ້ກໍຂໍຈົບຄລິບພຽງເທົ່ານີ້ເນາະ. ສະບາຍດີ ແລະ ສະຫວັດດີໝົດສູ່ຜູ້ສູ່ຄົນ. ມື້ນີ້ກໍເປັນມື້ສຸດທ້າຍແລ້ວ ມື້ອື່ນກໍຊິໄດ້ເອົາພະຂຶ້ນທຸກຄົນເອີຍ.